ຫ້າຂໍ້ທີ່ທ່ານຕ້ອງຮູ້ເນາະ ຖ້າຫາກວ່າຢາກຈະເປັນນັກເທຣດທີ່ປະສົບຄວາມສຳເລັດເນາະ. ຫຼາຍໆຄົນອາດຈະເທຣດກັນມາໄດ້ແລ້ວ, ເທຣດມາດົນແລ້ວ, ຫຼາຍປີແລ້ວ, ແຕ່ຍັງບໍ່ໄດ້ຢູ່ໃນຫ້າຂໍ້ນີ້. ໄປຟັງກັນເບິ່ງວ່າ ຫ້າຂໍ້ນີ້ມີຂໍ້ໃດແດ່ທີ່ວ່າເຮົາຄວນຈະຝຶກຝົນ ແລະກະເກັບໄປພັດທະນາເນາະ. ຂໍ້ທີໜຶ່ງເລີຍກໍຄື ຄວນຮຽນຮູ້ພື້ນຖານຢ່າງສະໝ່ຳສະເໝີເນາະ. ອາດຈະເລີ່ມຕົ້ນການເທຣດຂອງທ່ານດ້ວຍຄວາມຮູ້ພື້ນຖານນັ້ນເອງ ເຊັ່ນວ່າ Forex ຄືຫຍັງ, ໂບຣກເກີຄືຫຍັງ, ຄ່າສະວັອບເດຄືຫຍັງ ຫຼືວ່າຄ່າສະເປຣດຄິດແບບໃດແດ່, ການຄຳນວນລັອດເຮັດແບບໃດແດ່. ອັນນີ້ກໍຄືຢູ່ໃນການຮຽນຮູ້ພື້ນຖານຢ່າງສະໝ່ຳສະເໝີນັ້ນເອງ. ບໍ່ວ່າເຮົາຈະເທຣດໄປດົນສ່ຳໃດ, ເຮົາຄວນຈະບໍ່ລືມພື້ນຖານຂອງການເທຣດ Forex ແບບນີ້ເນາະ. ທີສອງກໍຄືການວາງແຜນເທຣດດີ ມີໄຊໄປກວ່າເຄິ່ງ. ການວາງແຜນຈະຊ່ວຍໃຫ້ເຮົານີ້ຢູ່ລອດປອດໄພຈາກການລ້າງພອດໄດ້ດີທີ່ສຸດເລີຍ. ຫຼາຍໆຄົນເທຣດໂດຍທີ່ບໍ່ມີແຜນ, ໂດຍທີ່ບໍ່ຄຳນຶງຄວາມສ່ຽງຕ່າງໆ. ຕົວຢ່າງກໍຄື ເຮົາເຂົ້າໃນຈຸດນີ້, ເຮົາຄວນຈະຕັ້ງ stop loss ຢູ່ໃນຈຸດໃດ, ເຮົາຄວນຈະ TP ຫຼືວ່າ take profit ຢູ່ໃນຈຸດໃດ. ແຕ່ຖ້າວ່າຮອດຈຸດທີ່ເຮົາກຳນົດຢູ່ແລ້ວ, ເຮົາຄວນຈະພໍ ຫຼືວ່າໄປຕໍ່ຫຼືບໍ່ ແບບນີ້ ຄືຢູ່ໃນແຜນຂອງການເທຣດນັ້ນເອງ. ສາມກໍຄື risk management. Forex ເນາະ ເປັນການລົງທຶນທີ່ມີຄວາມສ່ຽງສູງ, ສາມາດສ້າງກຳໄລໄດ້ມະຫາສານໃນເວລາອັນສັ້ນ, ແຕ່ໃນຂະນະດຽວກັນນັ້ນກໍສາມາດຂາດທຶນໄດ້ມະຫາສານໄດ້ເຊັ່ນດຽວກັນເນາະ. ຕໍ່ມາກໍຄືປະສົບການຄືອາວຸດຂອງນັກເທຣດ. ປະສົບການ ບໍ່ວ່າຈະເປັນຂອງເຮົາເອງ ຫຼືວ່າຂອງຜູ້ອື່ນເນາະ, ຫາກເຮົານຳມາປັບໃຊ້ກັບຕົນເອງແລ້ວ ຈະຊ່ວຍກໍ່ໃຫ້ເກີດປະໂຫຍດສູງສຸດໃນການເທຣດໄດ້ເປັນຢ່າງດີກັນເລີຍ. ແລະ ສຸດທ້າຍກໍຄືສຳຄັນທີ່ສຸດ mindset ຂອງເຮົານັ້ນເອງເນາະ. Mindset ທີ່ດີຈະເປັນກະແຈສຳຄັນສູ່ຄວາມສຳເລັດໃນການເທຣດ Forex ຂອງທ່ານ. ມຸມມອງທັດສະນະຄະຕິທີ່ດີເນາະ ຈະຊ່ວຍປະສົບຄວາມສຳເລັດໃນແງ່ຂອງການລົງທຶນ ແລະ ລະບົບຄວາມຄິດຂອງທ່ານໄດ້ເຊັ່ນດຽວກັນ. ແລະ ນີ້ກໍຄືຫ້າຂໍ້ທີ່ທ່ານຕ້ອງຮູ້ ຖ້າຫາກຢາກເປັນນັກເທຣດທີ່ປະສົບຄວາມສຳເລັດ. ຢ່າລືມຂໍ້ໃດຂໍ້ໜຶ່ງ ຖ້າຫາກວ່າທ່ານຟັງຄລິບນີ້ກັນຢູ່ເນາະ. ຖ້າຫາກວ່າມັກເນື້ອຫາດີໆແບບນີ້ ຢ່າລືມກົດໄລ, ກົດແຊ, ກົດ Subscribe ຈາກທາງ Dark Trader ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.